ສະໂນຂາວຈັນຢູ່ ທັງເດາະທັງຫຼັງບ້ານເອີຍ. ເອົາ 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 ເອົາ. ນະມັດສະການເດີພໍ່ແມ່ພີ່ນ້ອງ ມາເລາະເບິ່ງທາງຫຼັງບ້ານກ່ອນ ເລາະເບິ່ງດູ ມີຫຍັງປ່ຽນແປງ. ມີແຕ່ຮອຍຟານນີ້ນີ້ພໍ່ແມ່ພີ່ນ້ອງ ມີບໍ່ຮອຍຟານ ຮອຍຟານຮອຍກວາງຫຼາຍ. ດີຢູ່ວ່າແອເຮົານີ້. ທາງເປັນທາງມັນທ່ຽວຢູ່ ເນີ ເປັນຮອກ ໃສ່ອັນນັ້ນເບິ່ງເຮີ້ຍ ໃສ່ຕາໜ່າງໄປຕິ. ໃສ່ບ່ວງໄວ້ນີ້ນະ. ເອົາບ່ວງມາໃສ່ນີ້ໄວ້. ຢ່າລືມຮອຍຕີນເຈົ້າຂອງ. ເບິ່ງແດ່ ທາງຫຼັງບ້ານສວນຂ້ອຍກໍໄດ້. ມັນໂຕຫຍັງເຂົ້າ ມັນຕ້ອງເຂົ້າ ໂຕໜູບໍ່? ຈັກ ເບິ່ງດູທາງຫຼັງບ້ານ ທາງຫຼັງບ້ານຂ້ອຍກໍເປັນອັນນີ້ ບ່ອນນີ້ກໍເປັນຮອຍກວາງທ່ຽວ. ຄັນເອົາຕາໜ່າງ ເອົາບ່ວງມາໃສ່ນີ້ນະ ກໍຖືກຕາໜ່າງເປັນຫຍັງນັ້ນນີ້ ມັນພໍດີ. ມັນປິວມາ ມັນປິວ ມັນນ້ອຍດີ ເຫັນນະ ປິວຂຶ້ນມາ ມັນຂາດ ແຕ່ມັນປິວມາ. ເດັກນ້ອຍເຮັດເຂົາມັດ ປະໄວ້ນີ້ລະ ໄປ. ເດັກນ້ອຍອາເມລິກາ. ເອົາຍ່າງໄປ ໜຶ່ງ ທາງນັ້ນວ່າ ໂອ້ ອັນນີ້ຈະປັບອອກວ່າ ຮະ ຈະປັບລົງວ່າ ມັນຄົນ ມາເລາະສວນ ແຄມບ້ານເດີ ພໍ່ແມ່ພີ່ນ້ອງເດີ. ໂອ້ຍ ອັນນັ້ນກໍບໍ່ໄດ້ເອົາເຂົ້າເລີຍວ່າເຮົາ ອັນນັ້ນບໍ່ໄດ້ເອົາເຂົ້າເລີຍວ່າ. ຢ່າລືມຮອຍເຈົ້າຂອງເດີນີ້. ໂອ້ ສຽງລົດຄົນມາແຕ່ງານ. ບໍ່ ບໍ່ເບິ່ງກໍໄດ້. ແອັບໂປ້ກໍຊອມຂຶ້ນນະ. ຮະ? ໂອ້ຍ ຢ່າໄປເຮັດມັນ ໃຫ້ມັນນອນນັ້ນ ມັນປິວໄປເອງມັນ. ຜັກກາດມັນແກ່ແລ້ວຕິ. ມັນບໍ່ແກ່ເດ້ສາວ ຄືວ່າມັນບໍ່ແກ່ຫວາ? ແກ່ຢູ່ຫວາ? ຂ້າງໝາກຖົ່ວກໍໄດ້ ບໍ່ໄດ້ມາໂຊະມາຊາງເພິ່ນ ເຕັມຢູ່ນີ້ນະ. ປີໜ້າບໍ່ປູກວັນນີ້ ປູກໄວ້ໃສ? ໂອ້ຍ ມັນໃກ້ເຮືອນ ມັນອັນນັ້ນເຖົ້າ ບໍ່ດີ ແມງຊິໄປເຈາະເຮືອນຂ້ອຍ. ມາດຽບໆແທ້ ແນມເຂົ້າໄປທາງສວນເບິ່ງແດ່ພີ່ນ້ອງ ຕາເວັນກໍເບິ່ງແດ່ພີ່ນ້ອງ ບັດນີ້ບໍ່ແດດຈ້າງປາງນີ້ນະ ແດດ ແດດ ເດ້ ເຈົ້າວ່າ ຊິເອົາຕົ້ນກະເດບມາໃສ່ນີ້ກໍ ເຖົ້າ ເຖົ້າ ເຮົາຊິເອົາຕົ້ນກະເດບມາໃສ່ນີ້ ນີ້ເປັນເຮືອນຕົ້ນກະເດບໂຕນີ້ນະ ຕົ້ນອັນນີ້ ແບລັກເບີຣີນີ້ ບລູເບີຣີ ດຽວເອົານັ້ນລະ ຈົບກ່ອນ ເອົາໂຕອັນກະເດບມາໃສ່ເນາະ ມັນງາມ. ເບິ່ງເດ້ ທາງຫຼັງບ້ານຂ້ອຍກໍລະ ຈັກແມ່ນອີ່ຫຍັງຕໍ່ອີ່ຫຍາ. ໂອ້ຍ ໂປໂຕນີ້ກໍໄດ້ ພໍ່ເຖົ້າແບ້ນີ້ຄືບໍ່ເກັບໄວ້ດີໆວະ? ຊື້ບໍ່ໄດ້ໃຊ້ຖືກແລ້ວ ເອົາໄວ້ຕັນໄຟ ເວລາເຮົາດັງຟືນດັງໄຟ ມັນຍ່ອຍຫວາ? ເບິ່ງສະໂນເຕັມຖັງເລີຍນີ້ ຝົນນ້ຳເຕັມຢູ່ເລີຍ. ບໍ່ ຂວ້ຳລົງເນາະ ມັນດູນຂຶ້ນຢູ່. ໂອ້ ນ້ຳຍ່ອຍປັບໆ ເຫັນປະ? ມັນນ້ຳໄຫຼ ອັນສະໂນມັນເປື່ອຍນະ ມັນກໍໄຫຼລົງນີ້ລະ. ອ້າຍ ຍາມນີ້ບໍ່ໄດ້ເປັນສວນເດ້ພີ່ນ້ອງ ຍາມນີ້ບໍ່ເປັນສວນ ໃນເຮືອນກະລາ ກະລາ. ວ່າຈະເອົາດອກໄມ້ມາປູກນັ້ນ ດຽວດາວເຮືອງມາປູກ. ບໍ່ມີ ມັນກໍໄປແລ້ວເນາະ. ມັນແດດ ມັນກໍໄປທາງອື່ນ. ອີ່ຕົນລູກຂ້ອຍ ຈອດຢູ່ໜາວນີ້ ບໍ່ໄດ້ອຸ່ນເວີຍ. ບໍ່ໄດ້ອຸ່ນມັນບໍ? ອຸ່ນບໍ່? ອຸ່ນເບິ່ງດູ ປິດເບິ່ງກ່ອນ. ໄຄເຮືອນກ່ອນຕິ. ອຸ່ນບໍ່? ອຸ່ນໄປແດ່. ເຈົ້າຂອງບໍ່ຢູ່ ເອົາລົດຄັນນີ້ໄປການ ຄັນນີ້ກໍຈອດຢູ່ເຮືອນ. ເຈົ້າຂອງມັນໄປຢູ່ UK ພຸ້ນ. ບລັອກຄືບໍ່ທັນມາແທ້ ບລັອກນີ້. ລືມໄດ້ ເຂົ້າໄປໃນໄປໂດນ ເຮັດນັ້ນໄດ້ນີ້ລືມເລີຍ. ເອົາແມ່ບລັອກ ອັນ ມື້ນັ້ນນະດົງຈົນວ່າເປັນຊົ່ວໂມງພຸ້ນ. ນ້ຳມັນບໍ່ແມ່ນເບິດແລ້ວວະຕຸ ເປັນຊົ່ວໂມງພຸ້ນ ມາອຸ່ນລົດລະບໍ່ ອັນນັ້ນ ຈົນເຮັດນັ້ນເຮັດນີ້ ປາດໂຕ ເປັນຊົ່ວໂມງເລີຍ. ມາແຕ່ຕະຫຼາດພີ່ນ້ອງ ຊື້ກ້ວຍ. ເອົາ ແມ່ນີ້ບໍ່ມາເລີຍບັດນີ້. ບໍ່. ເອົາ ຄືເປັນແນວນີ້. ໂອເຄ ເອົາ ໄຂຊະ ໄຂຊະ. ອຸ່ນລົດຈັກໜ້ອຍ 15 ນາທີ ເອົາມາ ເອົາອັນໝອດມາ. ຊິໂນເປື່ອຍເດີພໍ່ແມ່ພີ່ນ້ອງ. ເປື່ອຍແຕ່ບ່ອນມັນແດດ ໄດ້ບ່ອນມັນຮົ່ມມັນກໍບໍ່ເປື່ອຍລະເຮີ້ຍ. ໂອ້ຍ ເບິ່ງເດີ ມັນມີຮ້ອນເດີ ຂາວຈານ ຖືມັນຖືກ. ໂອເຄພີ່ນ້ອງ ຢູ່ດີມີແຮງ. ຍັງບໍ່ໄດ້ເປື່ອຍເບິດດອກ ແຕ່ມື້ນີ້ບໍ່ໄດ້ໜາວຫຼາຍ ມື້ນີ້ໂອເຄຢູ່. ເບິ່ງໃນເດີ່ນພາກກິງລົດນີ້ກໍໄດ້ ບ່ອນຈອດລົດນີ້ກໍໄດ້ ບໍ່ໄດ້ຊວດເດ້ ຢຽບໄປເລີຍ. ມັນບໍ່ຫຼາຍໆປານໃດ ຢຽບໄປກໍໄດ້ ເພາະວ່າມັນຮົ່ມແນວນີ້ ມັນກໍນັນເປື່ອຍ. ບ່ອນໃດກະລາ ອັນບ່ອນພາກກິງເຂົາເຈົ້າ ມັນແດດ ເຂົາເຈົ້າກໍເປື່ອຍ ເຂົາເຈົ້າກໍໂຮຍເກືອນຳຕິເບາະ. ອັນນີ້ບໍ່ໂຮຍ ປານໄປນີ້ລະ ຢຽບໄປຢຽບມາກໍໝຸ່ນເບິດ. ເອົາ ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍ ເບິ່ງສະໜຸກນຳກັນເນາະ. ເຢັນໆ ໜາວໆ ອຸ່ນໆ ພ້ອມ. ມື້ນີ້ອຸ່ນ ບໍ່ໄດ້ໜາວດອກ. ບາຍ.